ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍກາບກ່າວທຳມະຈັກເລັກນ້ອຍ. ມຸນິນທະວັດທະນຳ ໂພຊາ ຄັບພາສຳພະວະສຸນທະຣີ ສະລະນັງ ປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ຕັງ ພຸດທາປະສຸສຳມະຕັງ ພະຍາສັດຕະມະນະສັງ ນະລັງ ສຸດຕັງ ຄາມັງ ມະໂຫ ໂຄ ວະ ມັດຈຸ ອາທາຍະ ຄັດສະຕິ. ຈະເລີນພອນ ຍາດໂຍມເບິດສູ່ຜູ້ສູ່ຄົນ. ມື້ນີ້ກະວັນທີ 15 ເດືອນ 4 ປີ 2026. ເຮົາເອີ້ນວ່າວັນສົງການເນາະ, ວັນສັງກະຣານຕະ, ວັນແຫ່ງການເຄື່ອນຍ້າຍ. ເຄື່ອນຍ້າຍໄປໃສ? ຍ້າຍຈາກປີເກົ່າໄປສູ່ປີໃໝ່ ຕາມຈຸລະສັກກະລາດ, ບໍ່ກ່ຽວກັບພຸດທະສາສະໜາເຮົາເນາະ. ແຕ່ວ່າລາວກໍເອີ້ນວ່າປີໃໝ່ລາວ, ໄທກໍເອີ້ນວ່າປີໃໝ່ໄທ ກໍວ່າໄປ. ປ່ຽນສັງກາດ. ມື້ນີ້ບ້ານເຮົາກໍມັກເອີ້ນວ່າວັນເນົາເນາະ, ວັນເນົາ. ບໍ່ຄວນເຮັດຫຍັງ ເພິ່ນວ່າວັນເນົານີ້ ເມົາຢ່າງດຽວ ວັນເນົາເນາະ. ສ່ວນມື້ອື່ນກໍເປັນມື້ປີໃໝ່ ອັນສັງຂານຂຶ້ນ. ຊາວໂລກເຂົາກໍພາກັນເມົາ ເມົາ ເມົາໃນຄວາມມ່ວນ. ມື້ວານນີ້ອາຈານກັບໄປຢ້ຽມພໍ່ອອກເພິ່ນ, ເພິ່ນໄປຢ້ຽມດອກເນາະ, ກໍວ່າໄປຢ້ຽມຢູ່ ແຕ່ວ່າໄປໃຫ້ເຂົາໄດ້ເຮັດບຸນ, ໃຫ້ເຂົາເຈົ້າໄດ້ຖວາຍນ້ຳເຜິ້ງ, ໄດ້ຖວາຍອາຫານ ແລ້ວກໍເທດນ້ອຍໆໜຶ່ງໃຫ້ເຂົາເຈົ້າຟັງ ເປັນຂອງຂວັນປີໃໝ່ໃຫ້ເຂົາເຈົ້າເນາະ. ພໍ່ປ່ວຍ ໄປເບິ່ງລາວມື້ວານນີ້ ໂອ້ ຜົມກໍຫຼົ່ນ ຂົນກໍຫຼົ່ນ ຜິວກໍດຳ ດຳເຂົ້າເນາະ, ປາກກໍກ່ຳ ບໍ່ມີຮູບຮ່າງເກົ່າເລີຍ. ສະແດງວ່າມັດຈຸລາດເຕືອນແລ້ວວ່າອີກບໍ່ດົນ ມັດຈຸລາດມາເຕືອນ, ກໍເລີຍວ່າໄປໃຫ້ເຂົາເຕີມບັດເຕີມມູນຄ່າໂທໃຫ້. ແຕ່ຕ້ອງຟັງທຳ. ຖາມວ່າເດືອນໜຶ່ງເທົ່າໃດນີ້ນະ ຟັງທຳນະ? ເດືອນລະ 120,000 ເດ້ ເພິ່ນວ່າ. ເອີ ບໍ່ຍາກເດີ້ ໃຫ້ເຂົາເຕີມໃຫ້ ເຕີມປີໜຶ່ງເດີ້ ໃຫ້ຟັງຕະຫຼອດປີເລີຍ ຟັງທຳນີ້. ບາງເທື່ອບໍ່ມົ້ມປີນີ້ຕາຍກໍມີເດ້ເນາະ. ເອີ ໄດ້ວ່າຊັ້ນເດ ຊິຟັງທຳເດ້. ຟັງຜູ້ໃດແດ່ເທດດຽວນີ້? ຟັງຫຼວງປູ່ໝັ້ນບໍ? ບໍ່. ຫຼວງຕາມະຫາບົວບໍ? ບໍ່. ຟັງໃຜຊັ້ນນະ? ຟັງຄູບາແຫຼະ ເພິ່ນວ່າ. ໂອ້ ອາດຕະມາແປກໃຈເລີຍນີ້ ເພາະວ່າອາດຕະມາມາຟັງທຳອາດຕະມານີ້ເນາະ. ເອີ ກໍດີ ດີແລ້ວແຫຼະ ກໍເລີຍບອກ ເອົາ ແນະນຳ ຟັງອົງອື່ນນຳ ຟັງອາຈານສົມບັດ ນັນທິໂກເດີ ກໍເລີຍເສີດໃຫ້ເຂົາຟັງ. ຫຼັງຈາກແລ້ວ ແລ້ວກໍກັບ ກໍເຫັນຄົນຟ້ອນຢູ່ແຄມທາງເນາະ, ເດັກນ້ອຍກໍຟ້ອນ ຜູ້ໃຫຍ່ກໍຟ້ອນ ຜູ້ເຖົ້າກໍຟ້ອນ. ມ່ວນແທ້ໆ. ແກ້ມຜູ້ໃດກໍມີແຕ່ເຂົ້າແປ້ງເຕັມຢູ່ນະ ໃນລະຫວ່າງທາງ. ກໍເລີຍມານັ່ງຄິດວ່າ ຕອນເຮົາຍັງເປັນໜຸ່ມມັນກໍເປັນແບບນີ້ບໍ? ຕອນເຮົາບໍ່ທັນບວດຫັ້ນນະ ມັນກໍເຕັ້ນກໍຄືເຂົານີ້ແຫຼະເນາະ ຄືຄິດຫັ້ນນະ. ຕອນນັ້ນເຮົາກໍຄິດວ່າເຮົາເຈັງ ເຮົາຄັກ ມ່ວນເນາະ. ແມ່ອອກຂັນກໍໜ້າຈະເປັນຈັ່ງນີ້ເນາະ ແມ່ຂັນເນາະ. ເຕັ້ນ ທ່າເຕັ້ນໃດກໍມີແລ້ວແມ່ນບໍ່? ລົມກັນນີ້ບໍ່ລົມແລ້ວ ອັນຊຶມເອົານີ້ ຫູຢູ່ໃກ້ໆປາກຍັງຮ້ອງໃສ່ກັນ. ສະແດງວ່າເຂົາເພີນ ເພີນ. ແຕ່ເຮົາມານັ່ງຄິດເບິ່ງແທ້ໆ ຄັນເຮົາບໍ່ໄດ້ໄປໃສ ແລ້ວເຮົາມານັ່ງຄິດຄືນ ມັນຕ່າງຫຍັງຈາກມື້ທຳມະດາ? ຮະ? ພໍ່ຂາວຫຍັງເກາະ? ພໍ່ຂາວໂອເລ່ ມັນຕ່າງຫຍັງຈາກມື້ທຳມະດາບໍ່? ບໍ່ຕ່າງເລີຍ ເຫັນບໍ່? ຄືກັນໝົດ ຕ່າງແຕ່ຊາວໂລກມາສົມມຸດກັນເອົາ ປີໜຶ່ງໃຫ້ມີແບບນີ້ເທື່ອໜຶ່ງ. ອາດຕະມາກໍນັ່ງ ມື້ກີ້ກໍນັ່ງຄິດ ມັນຕ່າງກັນຫຍັງວະ? ເດ້ ອີກມື້ດຽວມັນກໍຊິຜ່ານໄປ ຊິເບິດເລີຍເດ້ນີ້ນະ. ຄົນເຮົາຄືວ່າດີ້ນວ່າລົນແທ້ ດີ້ນລົນຫາສົງການນີ້ນະ ຄິດໃນໃຈນະ ເພາະເຂົາເພີດເພີນໃນກາມະຄຸນທັງຫຼາຍຢູ່. ອາດຕະມາກໍເລີຍນຶກເຖິງຄາຖານີ້ ພະພຸດທະເຈົ້າຕັດໄວ້ວ່າ ຕັງ ປຸດຕະປະສຸສຳມັດຕັງ ພະຍາສັດຕະມະນະສັງນະລັງ ສຸດຕັງຄາມັງມະໂຫໂຄວະ ມັດຈຸອາທາຍະຄັດຊະຕິ. ແປວ່າ ພະຍາມັດຈຸລາດ ມັດຈຸແປວ່າຄວາມຕາຍນັ້ນແຫຼະ ຍ່ອມນຳ ຫຼືວ່າພັດພາເອົາບຸກຄົນຜູ້ມົວເມົາໃນບຸດ ມົວເມົາໃນປະສຸສັດ ໃນສັດລ້ຽງ ຜູ້ທີ່ມີໃຈຕິດຂ້ອງຢູ່ໃນອາລົມທັງຫຼາຍ ເໝືອນແມ່ນ້ຳໃຫຍ່ທີ່ພັດພາເອົາຄົນຜູ້ນອນຫຼັບ ເອົາຊາວບ້ານຜູ້ນອນຫຼັບໄປສັນນັ້ນ. ພະພຸດທະເຈົ້າຕັດແບບນີ້ເນາະ. ພະພຸດທະເຈົ້າບອກວ່າຊາວບ້ານນີ້ນະ ທີ່ເຂົານອນຫຼັບໄຫຼຢູ່ ຝົນກໍຕົກລົງມາແບບບໍ່ທັນໄດ້ຕັ້ງໂຕ ນ້ຳມັນກໍມາໂຮມກັນ ພັດເອົາຄົນຜູ້ກຳລັງຫຼັບ ເອີ້ນວ່ານ້ຳປ່າໄຫຼຫຼາກ ເຄີຍໄດ້ຍິນບໍ່? ນ້ຳປ່າມັນໄຫຼຫຼາກມາ ຄົນຜູ້ຕື່ນຢູ່ມີໂອກາດລອດເນາະ ຄົນທີ່ຫຼັບຢູ່ຕາຍ ຄົນທີ່ຫຼັບຢູ່ກໍຕາຍໄປ. ສຸດຕັງຄາມັງມະໂຫໂຄວະ ເໝືອນແມ່ນ້ຳໃຫຍ່ພັດພາຄົນຜູ້ຫຼັບໄປ. ສຸດຕັງນີ້ແປວ່າຫຼັບ ຄາມັງເນ່ຍ ຄັນແປຕາມສັບຄືຊາວບ້ານ ຊາວບ້ານຜູ້ຫຼັບໄຫຼ ຖືກແມ່ນ້ຳໃຫຍ່ນັ້ນແຫຼະພັດພາໄປ. ມະໂຫໂຄວະ ຕົວເນີ້ຍ ມະໂຫຄະນະ ໂອຄະໃຫຍ່ ໂອ້ ແມ່ນ້ຳໃຫຍ່ມັນເລິກໆໃຫຍ່ໆ. ຊ່ວງໜຶ່ງຫັ້ນຢູ່ບ້ານຜູ້ໃດຮະ ສະໜາມໄຊນະ ອັດຕະປືນະ ບ້ານຈົວໄຊຫວາ ກ້ຽງຈາກໝູ່ບ້ານບໍ່ຫັ້ນເນາະ ຄົນກໍຕາຍ. ຖາມວ່າຕາຍແຕ່ຄົນບໍ່? ງົວຄວາຍໄດ້ເຫຼືອບໍ່? ບໍ່ເຫຼືອ. ໝູເຫັດເປັດໄກ່ບໍ່ເຫຼືອ. ເນ່ຍ ເພິ່ນໃຊ້ຄຳວ່າຄາມັງ ແປວ່າຊາວບ້ານກໍຕາມເດ້ ແຕ່ໝາຍເຖິງສັດທັງໝົດເລີຍ ທີ່ຫຼັບໄຫຼຢູ່ຍ່ອມຖືກແມ່ນ້ຳໃຫຍ່ພັດໄປ ຈົມຫາຍຕາຍໄປ ສັນໃດກໍສັນນັ້ນ ເພິ່ນວ່າ. ພະຍາມັດຈຸລາດຄືຄວາມຕາຍນີ້ນະ ຍ່ອມນຳເອົາບຸກຄົນຜູ້ມົວເມົາໃນບຸດ ມົວເມົາໃນສັດລ້ຽງ ຫຼືມີໃຈຕິດຂ້ອງຢູ່ໃນອາລົມຕ່າງໆໄປ. ປຸດຕະປະສຸສຳມັດຕັງ ຜູ້ເຖິງພ້ອມດ້ວຍບຸດ ດ້ວຍສັດລ້ຽງ ມົວເມົາໃນລູກວ່າ ໂອ້ ລູກເຮົາຜູ້ງາມ ລູກເຮົາມີກຳລັງວັງຊາດີ ລູກເຮົາໄດ້ດີມີສຸກ ມົວເມົາຢູ່ນະ ມົວເມົາໃນສັດລ້ຽງນີ້ລະ. ສັດລ້ຽງຂອງເຮົາໂຕອ້ວນໂຕພີດີ ຂອງເຮົາມີຫຼາຍ ຈັ່ງຊີ້ເປັນຕົ້ນນີ້. ເພິ່ນເວົ້າແຕ່ບຸດກັບສັດລ້ຽງກໍຈິງເດ້ ລວມເລີຍ ມົວເມົາໃນພໍ່ໃນແມ່ນະ ມົວເມົາໃນມິດສະຫາຍ ມົວເມົາໃນສາມີພັນລະຍາ ມົວເມົາໃນຍາດພີ່ນ້ອງຕ່າງໆ ຜູ້ມົວເມົາໃນສິ່ງເຫຼົ່ານີ້. ພະຍາມັດຈຸລາດນີ້ກຳຈັດຊີວິດເຂົາເຂົ້າໄປມື້ລະໜ້ອຍ ມື້ລະໜ້ອຍ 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 ສຸດທ້າຍເຂົາກະຕາຍ ໝົດໄປ. ຊີວິດນັ້ນບໍ່ຮູ້ວ່າໄດ້ປະໂຫຍດຫຼາຍຫຼືໜ້ອຍສ່ຳໃດບໍ່ຮູ້ ແຕ່ວ່າເຂົາມົວເມົາຢູ່ ແລະ ຄົນທີ່ມົວເມົາຢູ່ນີ້ນະ ກະຍ່ອມເຮັດແຕ່ສິ່ງທີ່ບໍ່ເປັນປະໂຫຍດໂດຍສ່ວນຫຼາຍ ເຮັດສິ່ງທີ່ເປັນປະໂຫຍດໜ້ອຍ. ພະຍາສັດຕະມະນະສັງນະລັງ ຜູ້ມີໃຈຂ້ອງຢູ່ໃນອາລົມຕ່າງໆ ມີໃຈຂ້ອງຕິດໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດ ຫຼື ເວົ້າເປັນພາສາທີ່ເຂົ້າໃຈກັນງ່າຍຂຶ້ນກໍຄື ມົວເມົາໃນລາບ ມົວເມົາໃນຍົດ ມົວເມົາໃນສັນລະເສີນ ມົວເມົາໃນສຸກ. ຕອນທີ່ຄົນທີ່ເຂົາໄດ້ລາບນີ້ ເຂົາລືມອັນອື່ນໄປໝົດເດ້ ມົວເມົາຢູ່ແມ່ນບໍ່? ຕອນໄດ້ຍົດ ໄດ້ສັນລະເສີນ ໄດ້ສຸກນີ້ ລືມກຸສົນຄຸນງາມຄວາມດີ. ບໍ່ແມ່ນແຕ່ມະນຸດເດ້ ເທວະດາກໍຍັງລືມ ເທວະດາກໍຍັງຕົກນະລົກຍ້ອນນະ. ສຸດທ້າຍມົວເມົາໃນສິ່ງເຫຼົ່ານີ້ແລ້ວກໍຕາຍ. ຊີວິດຢູ່ເປັນ 100 ປີກໍເໝືອນຈະໄຮ້ຄ່າ ເໝືອນຈະໄຮ້ຄ່າໄປເນາະ. ພະພຸດທະເຈົ້າຕັດແບບນີ້. ຖ້າຫາກວ່າພວກເຮົາຍັງມົວເມົາບໍ່ນີ້ ມົວເມົາໃນລູກໃນເຕົ້າ ໃນພໍ່ໃນແມ່ ໃນສາມີພັນລະຍາ ໃນຍາດພີ່ນ້ອງ ໃນມິດສະຫາຍ ຫາກພວກເຮົາຍັງມົວເມົາໃນລາບຍົດສັນລະເສີນ ມົວເມົາໃນຮູບ ສຽງ ກິ່ນ ລົດ ສຳຜັດ ເປັນຕົ້ນຢູ່ ບໍ່ຍອມປະກອບກຸສົນຄຸນງາມຄວາມດີ ບໍ່ຍອມພີກໂຕອອກມາເຮັດປະໂຫຍດໃຫ້ເກີດຂຶ້ນກັບຕົນເດ້ ສຸດທ້າຍກໍຕາຍ. ຖາມວ່າຜູ້ບໍ່ປະໝາດໄດ້ຕາຍບໍ່? ຕາຍ. ຜູ້ປະໝາດກະຕາຍ. ທັງສອງຄົນຕາຍ ແຕ່ການຕາຍຂອງຜູ້ໃດປະເສີດ? ການຕາຍຂອງຜູ້ບໍ່ປະໝາດປະເສີດກວ່າເດ້. ພະພຸດທະເຈົ້າບອກໄວ້ແລ້ວແມ່ນບໍ່? ໂຍ ຈະ ວັດສະສະຕັງ ຊີເວ ກຸສີໂຕ ຫີນະວີລິໂຍ ເອກາຫັງ ຊີວິຕັງ ເສໂຍ ວິລິຍັງ ອາຣັບພະໂຕ ທັນຫັງ. ບຸກຄົນຜູ້ມີຊີວິດຢູ່ 100 ປີ ແຕ່ເປັນຜູ້ມີຄວາມພຽນຕ່ຳຊາມ ເປັນຜູ້ກຽດຄ້ານ. ສ່ວນອີກບຸກຄົນໜຶ່ງຢູ່ແມ້ພຽງລາຕີດຽວ ແຕ່ປາລົບຄວາມພຽນໃນການຈະເລີນກຸສົນໃຫ້ໝັ້ນຄົງ, ການຢູ່ລາຕີດຽວຂອງເຂົານີ້ປະເສີດກວ່າ. ຄັນຂີ້ຄ້ານ, ໄອ້ຄຳວ່າຂີ້ຄ້ານນີ້ບໍ່ໄດ້ໝາຍວ່າ ໂອ້ ໄປເຮັດວຽກເຮັດງານ ຂ້າສັດ ລັກຊັບຢູ່ກໍເອີ້ນວ່າຂະຫຍັນ, ບໍ່ແມ່ນຈັ່ງຊັ້ນເດ້. ໄອ້ຂີ້ຄ້ານໃນທີ່ນີ້ໝາຍເຖິງ ບໍ່ພຽນລະຄວາມຊົ່ວ, ບໍ່ພຽນຈະເລີນກຸສົນຄຸນງາມຄວາມດີ, ນີ້ເອີ້ນວ່າຂີ້ຄ້ານ. ເຖິງເຈົ້າຈະບໍ່ໄດ້ນອນໝົດຄືນນັ້ນນະ. ອາດຕະມາມີໝູ່ ເຄີຍພາເຂົາມາບວດ, ມາບວດ 5 ປີ, ບວດ 5 ປີພຸ້ນເດ້. ບວດຕັ້ງແຕ່ເປັນຈົວ, ບວດຈົວກໍຫຼາຍປີໃຫ້ເພິ່ນບວດຫັ້ນນະ. ເອົາມາບວດເປັນພະ, ໄປຮຽນອະພິທຳມາພ້ອມ, ເປັນນັກຈັດລາຍການວິທະຍຸ. ໂອ້ ຄັກເລີຍຫັ້ນຕໍ່ໄປ. ໄປເສຍທ່າ, ເສຍທ່ານຳມັນໄວຍາວັດຈະກອນ. ບໍ່ແມ່ນໄວຍາວັດຈະກອນແທ້ດອກ, ແມ່ອອກເຂົ້າມາວັດ. ເລີ່ມມີເບີໂທຕິດຕໍ່ເດ້ເນາະ. ເລີ່ມຕິດຕໍ່ກັນ, ຕິດຕໍ່ໄປຕິດຕໍ່ມາ, ເຂົາກໍບໍ່ໄດ້ຄິດຫຍັງດອກ, ຕົວເອງໄປມັກເຂົາຕິບັດນີ້. ສຸດທ້າຍເຊັກໄປຫາເຂົາ, ຫ້ວຍ ເຂົາກໍບໍ່ເອົາແຫຼະ. ອັນນີ້ໝາກກ້ວຍສອງໜ່ວຍ, ອັນນີ້ກໍໄດ້. ເຄີຍໄດ້ຍິນບໍ່ ໝາກກ້ວຍສອງໜ່ວຍແມ່ເຂົານະ? ມີພະອົງໜຶ່ງ ເພິ່ນກໍໄປບິນທະບາດນຳຄູບາອາຈານ. ບິນທະບາດໄປ ບິນທະບາດໄປ, ມີແມ່ອອກຜູ້ໜຶ່ງ ເພິ່ນກໍໃສ່ ເອົາໝາກກ້ວຍໃສ່ບາດບໍ່ລະ? ໃສ່ແຕ່ລະອົງກໍໜ່ວຍໜຶ່ງ ໜ່ວຍໜຶ່ງ ໜ່ວຍໜຶ່ງ, ມາຮອດເພິ່ນ ເພິ່ນໃສ່ສອງ. ປ້າ ແປກເວີຍ ແມ່ອອກເນີ້ຍ, ສົງໄສມັກເຮົາແລ້ວເດ້ນີ້ເດ້ ພຸ້ນໃດ. ຄັກບໍ່ບາດເນີ້ຍ? ໄປມື້ໃໝ່ກໍເປັນຄືເກົ່າບາດເນີ້ຍເນາະ. ເພິ່ນກໍເລີ່ມຍິ້ມໃສ່ເຂົາ, ເຂົາກໍຍິ້ມໃສ່ຄືນຫັ້ນແຫຼະ ແມ່ນບໍ່ລະ? ໂອ້ຍ ຫຼາຍມື້ຫຼາຍເວັນເຂົ້າ ຫຼາຍມື້ຫຼາຍເວັນເຂົ້າ ເຊີໄພກ່ອນນາ ເພິ່ນວ່າ. ເຊັກ ເຊັກອອກໄປແລ້ວກໍ ຈະເອ ເພິ່ນວ່າ. ອ້າວ ຄູບາ ເຊັກແລ້ວວ່າຂ້ານ້ອຍ. ໂອ້ຍ ກໍເຊັກຫັ້ນແຫຼະ. ຄືເຊັກໄວແທ້? ອ້າວ ກໍໝາກກ້ວຍສອງໜ່ວຍຫັ້ນເດ້ ເພິ່ນວ່າ. ເຊັກຍ້ອນໝາກກ້ວຍສອງໜ່ວຍ. ພະນີ້ມັກຫຼົງຕົວເອງຢູ່ເດີ້ ພະນີ້ເດີ້. ລະຫວ່າງພະເນນນີ້ກໍໄດ້ ອັນນີ້ຄືກັນແຫຼະເນາະ. ເຂົາກໍອາດຈະບໍ່ໄດ້ຄິດຫຍັງບໍ ຫຼືຄິດບໍ ເຮົາບໍ່ຮູ້ດອກອັນນັ້ນເນາະ. ເຊັກໄປແລ້ວເຂົາບໍ່ເອົາ ໂອ້ຍ ເຄັ່ງເລີຍບັດນີ້. ເຄັ່ງແລ້ວກໍເລີ່ມເຂົ້າລັອກເກົ່າ. ລັອກເກົ່າແມ່ນຫຍັງ ລັອກເກົ່າອະ? ບໍ່ນອນ ລັອກເກົ່ານີ້. ມັນກໍໄປອັດຢາບ້າເຂົ້າໄປ ຖືຄົມເຂົ້າໄປກໍເລາະຢູ່ປ່າຢາງສອດແຈ້ງ ເລາະກຣີດຢາງເພິ່ນນະ. ບາງເທື່ອກໍບໍ່ໄດ້ກຣີດດອກ ໄຕ້ຄົມເລາະຢູ່ຫັ້ນນະ. ອັນນີ້ເອີ້ນວ່າພຽນບໍ່? ບໍ່ຫຼັບບໍ່ນອນເມື່ອຄືນນີ້. ແຕ່ຊາວໂລກອາດຈະບອກວ່າພຽນຂະຫຍັນ ແຕ່ວ່າພາສາທຳມະບໍ່ໄດ້ເອີ້ນວ່າຄົນຂະຫຍັນແບບນີ້. ຄັນເວົ້າເລື່ອງຂອງທຳມະເດ້ ຂະຫຍັນທີ່ພະພຸດທະເຈົ້າໝາຍເຖິງນີ້ ທີ່ຈະເປັນປັດໄຈແກ່ສຸຄະຕິໂລກສະຫວັນ ເປັນປັດໄຈແກ່ມັກຜົນນິບພານ ຄືຂະຫຍັນເຮັດດີ ຂະຫຍັນລະຊົ່ວເນາະ ຫຼືເອີ້ນວ່າສຳມະປະທານສີ່. ພຽນເພື່ອປ້ອງກັນບໍ່ໃຫ້ບາບເກີດຂຶ້ນ, ພຽນເພື່ອລະບາບທີ່ເກີດຂຶ້ນແລ້ວ, ພຽນເພື່ອເຮັດກຸສົນທີ່ຍັງບໍ່ເກີດໃຫ້ເກີດ ແລະ ພຽນຮັກສາກຸສົນ, ຈະເລີນກຸສົນທີ່ເກີດຂຶ້ນແລ້ວ. ເວົ້າງ່າຍໆກໍຄືພຽນລະຊົ່ວ, ພຽນເຮັດດີ. ສະນັ້ນ ຖ້າຫາກວ່າບຸກຄົນໃດກໍຕາມກຽດຄ້ານນີ້ນະ, ບໍ່ພະຍາຍາມຈະເລີນກຸສົນຄຸນງາມຄວາມດີເລີຍ, ເຖິງແມ່ນເຂົາຈະໃຊ້ຊີວິດແບບຫຼູຫຼາໂອອາ, ມີຍົດຖາບັນດາສັກສູງສົ່ງ, ມີບໍລິວານແວດລ້ອມ, ເຄື່ອງໃຊ້ໄມ້ສອຍອຸດົມສົມບູນ, ເຂົາກໍຊື່ວ່າໃຊ້ຊີວິດແບບໄຮ້ປະໂຫຍດ. ແມ້ຢູ່ເປັນ 100 ປີ, ບໍ່ຈຳເປັນຕ້ອງເວົ້າເຖິງ 1000 ປີ 100,000 ປີ, ຫາກຢູ່ແບບນີ້ກໍໄຮ້ຄ່າ. ແມ່ນບໍ່? ແຕ່ຄົນບາງຄົນບັດນີ້ ຢູ່ມື້ດຽວ, ຢູ່ມື້ດຽວ, ແຕ່ວ່າຄິດດີ, ເວົ້າດີ, ເຮັດດີ, ຈະເລີນກຸສົນຄຸນງາມຄວາມດີ, ບໍ່ທໍ້ແທ້ທໍ້ຖອຍໃນການເຮັດກຸສົນຄຸນງາມຄວາມດີ, ຢູ່ມື້ດຽວປະເສີດກວ່າ. ມື້ວານນີ້ເນາະ ໄປຢ້ຽມພໍ່ອອກ ແລ້ວກໍເລີຍຖາມ ເປັນຈັ່ງໃດ? ເຄີຍຄິດບໍ່ວ່າຕົວເອງຈະເປັນແບບນີ້ນະ? ເພິ່ນກໍບອກ ໂອ້ ບໍ່ໄດ້ຄິດເລີຍ, ຍັງຊິມີອີກໃດ໋. ກໍເລີຍວ່າ ບາງເທື່ອອາດຈະໄດ້ຕັດແຂນເດ້, ບາງເທື່ອອາດຈະໄດ້ຕັດຂາ, ບາງເທື່ອອາດຈະລຸກບໍ່ໄດ້ເດ້. ໄດ້ຄິດເຜື່ອໄວ້ຢູ່ບໍ່? ບໍ່ ວ່າຊັ້ນ. ຄິດຊະເດີ, ຄິດຊະ. ກໍເລີຍວ່າ ຄັນບໍ່ຄິດນີ້ນະ ມື້ໃດມື້ໜຶ່ງມັນເປັນແບບນັ້ນຂຶ້ນມານີ້ ໃຈຂອງເຮົານີ້ມັນຈະຍອມຮັບບໍ່ໄດ້. ໃຫ້ຝຶກຄິດ ພິຈາລະນາຄວາມເຈັບ ຄວາມແກ່ ຄວາມຕາຍດຸໆ, ພິຈາລະນາຄວາມແກ່ ຄວາມເຈັບ ຄວາມຕາຍດຸໆ ແລະ ພິຈາລະນາເຂົ້າໄປເລື້ອຍໆວ່າເຮົາອາດຈະບໍ່ມີແຂນ ອາດຈະບໍ່ມີຂາ ອາດຈະຖືກຕັດຖືກຖອນອອກໄປໝົດ. ຄັນມັນຮອດເວລານັ້ນ ມັນກໍຈະໃຈບໍ່ເສຍຫາຍນະ. ກໍເລີຍເວົ້າກັບເພິ່ນວ່າ ຖ້າຫາກເຈົ້າມີຊີວິດຢູ່ອີກຈັກ 100 ປີເນາະ ແຕ່ເຈົ້າບໍ່ຄິດແນວນີ້ເລີຍນີ້ນະ ຢູ່ບໍ່ອີກ 100 ປີນີ້? ໂອ້ຍ ກໍຢູ່ໄດ້ກໍດີຫັ້ນແຫຼະ ແຕ່ວ່າຕ້ອງໄປນະລົກໃດ໋. ໂອ້ ບໍ່ເອົາ ເພິ່ນວ່າ. ເປັນຫຍັງຄືບໍ່ເອົາ? ບໍ່ຢາກໄປແຫຼະນະລົກນະ. ອ້າວ ຄົນເຮັດຄວາມຊົ່ວ ຄົນບໍ່ຄິດດີ ເວົ້າດີ ເຮັດດີ ແມ້ຢູ່ 100 ປີນະ ມັນກໍຊິມີປະໂຫຍດອີ່ຫຍັງ? ຄັນສົມມຸດເຈົ້າມີຊີວິດຢູ່ອີກ 5 ມື້ ແຕ່ເຈົ້າຈະໄປສູ່ສະຫວັນ ດີບໍ່? ດີ ເພິ່ນວ່າ. ຄັນດີລະຂຽວເຮັດໄດ້. ແຕ່ຄົນຈະໄປສະຫວັນບໍ່ແມ່ນຢູ່ 5 ມື້ເດ້. ຄືຕ້ອງຄິດດີ ເວົ້າດີ ເຮັດດີ ພິຈາລະນາທຳ ຍອມຮັບຄວາມຈິງ ຝຶກຍອມຮັບຄວາມຈິງ ຝຶກເຂົ້າໃຈຄວາມຈິງເລື້ອຍໆ ມັນຈັ່ງຄ່ອຍຊິມີໂອກາດເຂົ້າເຖິງສຸຄະຕິໂລກສະຫວັນ. ເອີ້ນວ່າຄົນຂະຫຍັນໝັ່ນພຽນ ບໍ່ກຽດຄ້ານໃນການຈະເລີນກຸສົນນະ. ເລື່ອງລາວນີ້ນີ້ເກີດຂຶ້ນຢູ່ໃສ? ເປັນຫຍັງພະພຸດທະເຈົ້າຈຶ່ງຕັດພຸດທະພົດບົດນີ້? ສະໄໝທີ່ພະສຳມາສຳພຸດທະເຈົ້າຂອງພວກເຮົາປະທັບຢູ່ທີ່ວັດພະເຊຕະວັນ. ອັນນີ້ເວົ້າເລື່ອງລາວຄ່າວໆເນາະ. ມີນາງຄົນໜຶ່ງ ລາວຊື່ວ່າກີສາໂຄຕະມີ. ນາງກີສາໂຄຕະມີນີ້ ຊື່ລາວແທ້ຊື່ໂຄຕະມີ. ດ້ວຍຄວາມທີ່ລາວຈ່ອຍ ເຂົາກໍເລີຍເອີ້ນວ່າກີສາໂຄຕະມີ. ຈ່ອຍກໍຈ່ອຍງາມເດ້ ບໍ່ແມ່ນຈ່ອຍຄືຜູ້ລາງຄົນເດ້ເນາະ. ຈ່ອຍຄືເປດນີ້ກໍບໍ່ໄດ້ແມ່ນບໍ່? ຈ່ອຍງາມຫັ້ນນະ. ກໍເລີຍມີຕະກູນເສດຖີຕະກູນໜຶ່ງມາສູ່ຂໍເອົາໄປແຕ່ງງານເປັນລູກສະໃພ້. ພໍຢູ່ຮ່ວມກັບສາມີໄປດົນ ກະມີລູກ ມີລູກຊາຍຢູ່ຜູ້ໜຶ່ງ ມີລູກນ້ອຍຢູ່ຜູ້ໜຶ່ງ ຜູ້ງາມໆເນາະ ລູກລາວຫັ້ນນະ. ຄົນເປັນແມ່ເປັນພໍ່ເປັນຈັ່ງໃດລະ ເຫັນລູກງາມຫຼາຍ? ຮະ? ໂອ້ ກະຮັກເນາະ ແຮ່ງຮັກ ແຮ່ງແພງ ແຮ່ງຊື່ນ ແຮ່ງຊົມແຫຼະ. ແມ່ອອກນິງເພິ່ນກຳລັງເກີດລູກໃໝ່ໆເນາະ ໄວຍາວັດຈະກອນວັດ ເກີດລູກຢູ່ໃໝ່ໆ ໂອ້ ບໍ່ໄຫ້ຈັກເທື່ອລູກເພິ່ນນີ້ນະ ວ່າຊັ້ນເດ້. ຈັ່ງແມ່ນຄຳຮູ້ ເພິ່ນວ່າ. ເອີ ດີ ດີ ມັນຈະບໍ່ຮອດຍາມມັນຊື່ໆ. ກະຊິຮັກກັນແຫຼະເນາະ ພໍ່ແມ່ເນາະ ກະຊິມົວເມົາລຸ່ມຫຼົງໃນລູກນັ້ນແຫຼະໄປ. ນາງຄົນນີ້ກໍຄືກັນ ລູກຄົນແລກຊ້ຳ ຮັກຫຼາຍແພງຫຼາຍ ແຕ່ວ່າໂລກໄພມັນເກີດຂຶ້ນສັບພັນເນາະ ຕາຍ. ໂອ້ ເດັກນ້ອຍກໍຕາຍເດ້ນີ້ ເກີດມາໃໝ່ໆບໍ່ດົນຕາຍ. ພໍລູກຕາຍແລ້ວໄຫ້ ບາດນີ້ຍອມຮັບບໍ່ໄດ້. ເມື່ອຍອມຮັບບໍ່ໄດ້ກະຮ້ອງໄຫ້ເສຍໃຈ ທຸກປະລິເວທະນາການຄອບງຳຈິດໃຈ ປວງເລີຍ. ແລ່ນໄປຫາຜູ້ນີ້ ຊ່ອຍລູກຂ້ອຍແດ່ ແລ່ນໄປຫາຜູ້ນັ້ນ ຊ່ອຍລູກຂ້ອຍແດ່. ກະເຮັດແບບນີ້ແຫຼະ ໄປຫາຜູ້ນີ້ເຂົາກະ ໂອ້ຍ ເປັນບ້າ ເຂົາວ່າ ໃຜຊິຊ່ອຍຄົນຕາຍໄດ້ເກາະດຽວນີ້. ໄປຫາຜູ້ນັ້ນເຂົາກໍວ່າເປັນບ້າ ໃຜຊິຊ່ອຍຄົນຕາຍໄດ້ເກາະ. ແລ່ນໄປທົ່ວບ້ານກໍບໍ່ໄດ້. ແຕ່ວ່າຄົນເຮົາກໍມີທັງຄົນສະຫຼາດ ມີທັງຄົນບໍ່ສະຫຼາດ ແມ່ນບໍ່ລະ? ມີພໍ່ອອກຢູ່ຜູ້ໜຶ່ງ ລາວເປັນຄົນສະຫຼາດນີ້ ລາວກໍມາຄິດ ໂອ້ ນາງຄົນນີ້ຄົງໄສຄືຊິບໍ່ຮູ້ເນາະ ບໍ່ຮູ້ຈັກຄວາມຕາຍ. ຄືຊິບໍ່ເຄີຍເຫັນຄົນຕາຍມາກ່ອນແຫຼະ ເບິ່ງຊົງນີ້ນະ. ກໍເລີຍເວົ້າອຸບາຍ ອອກອຸບາຍວ່າ ບໍ່ມີຜູ້ໃດຊ່ອຍໄດ້ເດີ້ ຂ້ອຍກໍຊ່ອຍບໍ່ໄດ້ ແຕ່ວ່າຂ້ອຍຮູ້ຜູ້ໜຶ່ງຊິສາມາດຊ່ອຍໄດ້ນີ້ນະ ເພິ່ນວ່າ. ຜູ້ໃດລະ? ພະສະມະນະໂຄດົມ ພະພຸດທະເຈົ້າ. ເພິ່ນຢູ່ວັດເຊຕະວັນ ເຈົ້າໄປຫາເພິ່ນເດີ້ ເພິ່ນອາດຈະຊ່ອຍເຈົ້າໄດ້ເດ້. ໄອ້ຄວາມຮັກລູກທີ່ມັນມີກຳລັງນີ້ ແຄ່ໄດ້ຍິນວ່າບ່ອນໃດຊ່ອຍລູກໄດ້ ແລ່ນໄປເລີຍ ລາວກໍໄດ້ອຸ້ມລູກແລ່ນໄປຫາພະພຸດທະເຈົ້າ. ພະພຸດທະເຈົ້າກໍເລີຍບອກວ່າ ໂຄຕະມີເອີຍ ຂ້ອຍຮັກສາໄດ້ເດີ້ ແຕ່ເຈົ້າຕ້ອງໄປເອົາເມັດຜັກກາດມາຈັກກຳມືໜຶ່ງ. ພາສາແປເຂົາໃຊ້ຄຳວ່າຢິບມືໜຶ່ງ. ຄັນເຈົ້າໄດ້ເມັດພັນຜັກກາດຢິບມືໜຶ່ງມານີ້ນະ ຂ້ອຍຊິປົວ. ສະໄໝນັ້ນນະ ຄົນຢູ່ປະເທດອິນເດຍ ຄົນຢູ່ເມືອງສາວັດຖີນີ້ ເຂົາມັກນິຍົມປູກຫັ້ນນະ ປູກຜັກກາດແລ້ວເອົາເມັດມັນມາເຮັດນ້ຳມັນເນາະ. ພວກເຮົາໄປຍ່າງຈາລິກທຸດົງເຫັນບໍ່ແມ່ຂາວນາງເນາະ? ເຂົາປູກໄວ້ໂດຍສະເພາະເລີຍແມ່ນບໍ່? ປູກເອົາດອກມັນ ແລ້ວກໍຟ້າວອຸ້ມລູກແລ່ນ ແລ່ນໄປຫາບ່ອນທີ່ເມັດມີ ຄິດວ່າຈະໄດ້ເມັດພັນຜັກກາດນະ. ແຕ່ພະພຸດທະເຈົ້າເວົ້າກ່ອນວ່າ ແຕ່ຕ້ອງເປັນເມັດພັນຜັກກາດຈາກຕະກູນທີ່ບໍ່ເຄີຍມີຄົນຕາຍ. ນາງນີ້ກໍດີໃຈລະ ຊ່ອຍໄດ້ ມັນຊິຍາກຫຍັງອັນສ່ຳເມັດພັນຜັກກາດນີ້. ຫອບລູກແລ່ນ ພໍແລ່ນໄປຮອດເຮືອນຫຼັງທີໜຶ່ງ ຂໍເມັດພັນຜັກກາດແດ່ຈັກກຳມືໜຶ່ງ. ເອົາໄປ ເອົາໄປເຮັດຫຍັງ? ໄປປົວລູກຂ້ອຍ. ເຮືອນຫຼັງນີ້ເຄີຍມີຄົນຕາຍບໍ່? ເຂົາຖາມເດ້ເນາະ. ໂອ້ຍ ຄົນເປັນມັນໜ້ອຍກວ່າຄົນຕາຍວ່າຊັ້ນ. ຄົນຕາຍຫຼາຍກວ່າຄົນເປັນ ເຮືອນຂ້ອຍນີ້ນະ ຕະກູນຂ້ອຍນີ້ນະ. ປູ່ທວດຍ່າທວດຂ້ອຍກໍຕາຍ ປູ່ຍ່າຂ້ອຍກໍຕາຍ ພໍ່ຂ້ອຍແມ່ຂ້ອຍກໍຕາຍນັ້ນນີ້ນະ. ຄົນຕາຍຫຼາຍກວ່າຄົນເປັນວ່າຊັ້ນ. ບໍ່ ຂ້ອຍບໍ່ເອົາ. ໄປເຮືອນຫຼັງທີສອງ ເວົ້າຄືເກົ່າ. ໄປເຮືອນຫຼັງທີສາມ ເວົ້າຄືເກົ່າ. ຫຼັງທີສີ່ ທີຫ້າ ໄປກໍເວົ້າຄືເກົ່າ. ມັນເລີ່ມຄິດໄດ້ບາດນີ້ ໂອ້ຍ ຂ້ອຍລະຄິດວ່າແຕ່ລູກຂ້ອຍຕາຍເດ້ນີ້ ທີ່ແທ້ລູກເຂົາກໍຕາຍ ພໍ່ແມ່ເຂົາກໍຕາຍ ຄົນໃດກໍຕາຍໝົດນານີ້ນະ ວ່າຊັ້ນ. ເຂົ້າໃຈແລ້ວບາດນີ້ ພະພຸດທະເຈົ້າບໍ່ໄດ້ຢາກໃຫ້ຂ້ອຍມາຫາເມັດຜັກກາດໄປຮັກສາລູກ ຢາກໃຫ້ຂ້ອຍມາພິຈາລະນາວ່າຄວາມຕາຍສາທາລະນະ ມັນສາທາລະນະແກ່ທຸກຄົນ ວ່າຊັ້ນ. ທຸກຄົນໃນໂລກນີ້ຕ້ອງຕາຍໝົດ. ຫຼຽວເບິ່ງໜ້າລູກຜູ້ຕາຍ ຫໍ່ຜ້າດີໆ ໂຍນຖິ້ມ ກໍ ກາງປ່າແລ້ວຈ້ອຍ ກັບເຂົ້າໄປວັດຫາພະພຸດທະເຈົ້າ. ເປັນຈັ່ງໃດ ໂຄຕະມີ ໄດ້ມາແລ້ວບໍ່ ເມັດພັນຜັກກາດຫຍິບມືໜຶ່ງນະ? ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍຮູ້ແລ້ວວ່າພະອົງບໍ່ໄດ້ໃຫ້ຂ້ານ້ອຍໄປຫາເມັດພັນຜັກກາດມາປົວລູກຂ້ານ້ອຍ. ຢ່າໃຫ້ຂ້ານ້ອຍເຂົ້າເຖິງຜູ້ຄົນໄດ້ທັງໝົດ, ເພາະເມັດພັນຜັກກາດມັນມີກັນເບິດສູ່ຄົນສູ່ເຮືອນ, ຈະໄດ້ຮູ້ວ່າເຮືອນໃດກໍມີຄົນຕາຍ. ປົງສັງເວດໄດ້, ສະຕິປັນຍາມັນເກີດຂຶ້ນບັດນີ້, ສະຕິປັນຍາມັນເກີດຂຶ້ນ, ກໍເລີຍຂໍບວດຊະເນາະ. ພໍຂໍບວດ ພະພຸດທະເຈົ້າກໍພິຈາລະນາອັດທະຍາໄສຂອງລາວ, ກໍສະແດງຄາຖານີ້ໃຫ້ລາວຟັງ. ເປັນທຳມະດາເດີ ຄວາມຕາຍສາທາລະນະແກ່ທຸກຄົນໃນໂລກນີ້ ເພິ່ນວ່າ ບໍ່ມີຜູ້ໃດຈະບໍ່ຕາຍ. ແລ້ວກໍເລີຍຕັດພຸດທະພົດບົດນີ້ແຫຼະ ຕັງ ປຸດຕະປະສຸສຳມັດຕັງ ພະຍາສັດຕະມະນະສັງນະລັງ ສຸດຕັງຄາມັງມະໂຫໂຄວະ ມັດຈຸອາທາຍະຄັດສະຕິ. ແມ່ນ້ຳໃຫຍ່ຍ່ອມພັດພາເອົາຊາວບ້ານຜູ້ຫຼັບໄຫຼໄປ ສັນໃດ, ມັດຈຸລາດຄືຄວາມຕາຍກໍຍ່ອມນຳເອົາບຸກຄົນຜູ້ມົວເມົາໃນບຸດໃນສັດລ້ຽງ, ມີໃຈຕິດຂ້ອງຢູ່ໃນອາລົມທັງຫຼາຍໄປສັນນັ້ນຄືກັນ. ຟັງພຸດທະພົດຈົບລົງ ບັນລຸໂສດາບັນ. ແມ່ອອກໃຈເດ້ ເປັນຈັ່ງໃດ? ຟັງຈົບລົງແລ້ວກໍຍັງຄືເກົ່າຢູ່ແມ່ນບໍ່? ແຕ່ວ່າເມມໂມຣີມັນເກັບກຳຂໍ້ມູນເອົາໄວ້ແລ້ວ. ຕາຍແລ້ວໄປເກີດເປັນເທວະດາໄດ້ຟັງຊ້ຳອີກ ບໍ່ແນ່ເດ້, ອາດຈະບັນລຸໂສດາບັນໃນສະຫວັນກໍໄດ້. ພຸດທະພົດບົດນີ້ນີ້ນະ ເພິ່ນສື່ໃຫ້ເຮົາຮູ້ວ່າ ຜູ້ໃດຜູ້ໜຶ່ງໃນໂລກນີ້ນີ້ນະ ລ້ວນຕາຍໝົດເນາະ. ຜູ້ມົວເມົາໃນສັດລ້ຽງເປັນຕົ້ນກໍຕາຍ, ຜູ້ບໍ່ມົວເມົາກໍຕາຍ. ແຕ່ວ່າຊີວິດຂອງຜູ້ທີ່ມົວເມົານີ້ມັນຈະໄຮ້ຄ່າ. ເວລາໃກ້ຕາຍກະທຸກທໍລະມານ, ຕາຍກະເປັນເຫດໃຫ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ຢ່າງເຊັ່ນນາງກິສາໂຄຕະມີນີ້ແຫຼະ, ລາວສູນເສຍຂອງທີ່ຮັກໄປ, ລາວມົວເມົາເດ້, ມົວເມົາໃນລູກຂອງລາວແມ່ນບໍ່? ຫາກວ່າລາວຕາຍໃນຂະນະນັ້ນ ລາວຈະໄປໃສ? ກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ຄັນພວກເຮົາໄດ້ເປັນແບບລາວເປັນຈັ່ງໃດ? ກໍນະລົກຄືກັນ ແມ່ນບໍ່? ອະບາຍ ທຸກຄະຕິ ວິນິບາດ ນະລົກຄືກັນເນາະ. ພະສຳມາສຳພຸດທະເຈົ້າເຄີຍຕັດພະສູດສູດໜຶ່ງເອົາໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ພະອົງຕັດວ່າ ພິກຂຸທັງຫຼາຍ, ຄວາມເສື່ອມມີຢູ່ຫ້າປະການນີ້ເດີ. ຫ້າປະການມີຫຍັງແດ່? ໜຶ່ງ ຄວາມເສື່ອມຍາດ, ສອງ ຄວາມເສື່ອມຊັບ, ສາມ ຄວາມເສື່ອມເພາະໂລກ, ສີ່ ຄວາມເສື່ອມສີນ, ຫ້າ ຄວາມເສື່ອມທິດຖິ. ພິກຂຸທັງຫຼາຍ, ບຸກຄົນຫຼັງຈາກແຕກກາຍທຳລາຍແລ້ວ ບໍ່ໄດ້ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ເພາະຄວາມເສື່ອມຍາດ, ເພາະຄວາມເສື່ອມຊັບ, ເພາະຄວາມເສື່ອມເພາະໂລກ. ແຕ່ວ່າບຸກຄົນຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ເພາະຄວາມເສື່ອມສີນ ແລະ ເພາະຄວາມເສື່ອມທິດຖິ. ພະພຸດທະເຈົ້າຕັດແບບນີ້. ພະອົງບອກວ່າ ເຖິງແມ້ວ່າຍາດຕິກາວົງສາຂອງເຈົ້າຈະລົ້ມຫາຍຕາຍຈາກໄປເບິດກໍຕາມ, ເຫຼືອໂຕຄົນດຽວລ່ອນຈ້ອນກໍຕາມ, ບໍ່ໄດ້ຕົກນະລົກຍ້ອນ. ເຖິງແມ່ນວ່າຊັບສົມບັດເຈົ້າຫຼວງຫຼາຍພາຍມາກສູນເສຍເສຍຫາຍໄປກໍຕາມ, ບໍ່ໄດ້ຕົກນະລົກຍ້ອນ. ແຮ່ງຊ່ວງນີ້ເນາະ ໄຟໄໝ້ດຸດຸ. ມື້ວານນີ້ກະໄຟໄໝ້ພູເຂົາຄວາຍ ທາງແຖວນາໄຊ, ແຖວໃກ້ໆໂຮງຮຽນທະຫານຕີວິເສດ, ໂຮງຮຽນເກົ່າອາດຕະມານະ. ມື້ກ່ອນໜ້າກະໄໝ້ຢູ່ພູພະນັງ, ຈົນໄດ້ເອົາຍົນໄປດັບໄຟ. ມື້ວານນີ້ກະຂ່າວວ່າໄໝ້ຢູ່ຕະຫຼາດທ່າແຂກ. ໂອ້ ມັນຄືມີແຕ່ໄໝ້ກັບໄໝ້ແທ້ດຽວນີ້. ຊັບສົມບັດເຫຼືອບໍ່ບັດນີ້ ມັນໄໝ້ໄປນັ້ນ ຫາກ້ຽງ. ສົມມຸດວ່າແມ່ອອກຂັນເປັນຜູ້ໜຶ່ງຢູ່ໃນຕະຫຼາດນັ້ນ ມີເງິນຢູ່ແສນລ້ານ ແຕ່ວ່າດັບໄຟບໍ່ທັນ ເປັນຈັ່ງໃດແມ່ອອກຂັນ? ນັ່ງໄຫ້ ມານັ່ງໄຫ້ຢູ່ຫັ້ນແຫຼະ. ນີ້ແຫຼະຊັບສົມບັດທີ່ບໍ່ໄດ້ນຳອອກ ເພິ່ນວ່າ ກໍເໝືອນກັບຊາວບ້ານ ເໝືອນກັບພໍ່ເຈົ້າເຮືອນແມ່ເຈົ້າເຮືອນທີ່ຖືກໄຟໄໝ້. ນຳອັນໃດອອກໄປໄດ້ ເປັນປະໂຫຍດແກ່ຕົນເອງ, ອັນໃດນຳອອກໄປບໍ່ໄດ້ ຖືກໄໝ້ໝົດເທົ່ານັ້ນ. ຄົນເຮົາກໍຖືກຄວາມແກ່ຊະລາ, ຄວາມເຈັບ ແລະ ຄວາມຕາຍໄໝ້ຢູ່ທຸກເມື່ອເຊື່ອວັນ. ຄັນບໍ່ນຳອອກດ້ວຍການໃຫ້ປັນ ກະບໍ່ມີຄວາມໝາຍອີ່ຫຍັງ ແມ່ນບໍ່? ສະນັ້ນ ຊັບສົມບັດ ເຖິງແມ່ນວ່າມັນພິນາດໄປເບິດ ແຕ່ບໍ່ໄດ້ຕົກນະລົກຍ້ອນເພິ່ນວ່າ ຫາກຈິດໃຈເຮົາບໍ່ເສຍຫາຍ. ເຖິງວ່າເຈົ້າຈະເປັນໂລກໄພໄຂ້ເຈັບ ຕ້ອງຕັດແຂນ ຕ້ອງຕັດຂາ ເປັນໂລກມະເຮັງເຕົ້ານົມ ມະເຮັງອີ່ຫຍັງຕ່າງໆແຫຼະ ກໍບໍ່ໄດ້ຕົກນະລົກຍ້ອນເພິ່ນວ່າ. ແຕ່ມັນຈະຕົກນະລົກຍ້ອນຫຍັງ? ຍ້ອນຄວາມເສື່ອມສິນ. ເຈົ້າບໍ່ມີສິນນີ້ແຫຼະ, ເຈົ້າເປັນຄົນທຸສິນນີ້ ແລະ ເພາະຄວາມເສື່ອມທິດຖິ. ເຈົ້າເຫັນຜິດ, ເຫັນວ່າການໃຫ້ທານບູຊາບວງສວງບໍ່ມີຜົນ, ຜົນຂອງກຳດີກຳຊົ່ວບໍ່ມີ, ເຮັດດີບໍ່ໄດ້ດີ, ເຮັດຊົ່ວບໍ່ໄດ້ຊົ່ວ ກໍວ່າໄປເນາະ. ຫຼືວ່າເຈົ້າມີຄວາມເຫັນວ່າ ບຸນຄຸນຂອງພໍ່ແມ່ບໍ່ມີ ທີ່ຍິ່ງກວ່າຄົນອື່ນ. ພໍ່ແມ່ກໍບໍ່ຕ່າງຈາກຄົນອື່ນດອກ, ຈະຮ້າຍຈະດ່າ ຈະທຸບຈະຕີ ກໍຄືກັບເຮັດກັບຄົນອື່ນ, ຈະຍ້ອງຈະຍໍ ຈະສັນລະເສີນອຸປະຖາກດູແລ ກໍເໝືອນກັບຄົນອື່ນ. ອັນນີ້ເອີ້ນວ່າເຫັນຜິດ. ໂລກນີ້ບໍ່ມີ, ໂລກໜ້າບໍ່ມີ, ຕາຍແລ້ວກໍແລ້ວ, ບໍ່ມີອີກແລ້ວ, ໄປເກີດໃນພົບໃໝ່. ສັດໃນພົບໃໝ່ມາເກີດໃນຊາດນີ້ກໍບໍ່ມີ, ໃນໂລກນີ້ກໍບໍ່ມີ. ອັນນີ້ເອີ້ນເຫັນຜິດເນາະ. ສັດຜູ້ເປັນໂອປະປາຕິກະ, ສັດຜູ້ອຸບັດຂຶ້ນໃນໂລກກໍບໍ່ມີ. ສະມະນະພາມທີ່ປະພຶດດີປະຕິບັດຊອບແລ້ວ ເຫັນແຈ້ງຕາມຄວາມເປັນຈິງແລ້ວວ່າ ອັນໃດເປັນເຫດ ອັນໃດເປັນຜົນ ຄືພະພຸດທະເຈົ້ານີ້ນະ ຮູ້ແຈ້ງຕາມຄວາມເປັນຈິງແລ້ວ ບໍ່ມີໃນໂລກ. ນີ້ເອີ້ນວ່າຄວາມເຫັນຜິດ. ຈະຕົກນະລົກຍ້ອນຕົວນີ້ ເພິ່ນວ່າ. ຕົກນະລົກຍ້ອນຕົວນີ້ເດ້. ເຖິງຍາດພີ່ນ້ອງເຈົ້າຫຼວງຫຼາຍພາຍມາກ ຫຼືບໍ່ມີເລີຍກໍຕາມ, ເຖິງເງິນຄຳເຈົ້າກຳແກ້ວເຈົ້າຫຼວງຫຼາຍປານໃດ ຫຼືບໍ່ມີກໍຕາມ, ເຖິງເຈົ້າຈະມີສຸຂະພາບພະລານາໄມສົມບູນ ຫຼືເຈັບເປັນເອັນອຸ່ນຢູ່ກໍຕາມ, ບໍ່ແມ່ນເຫດຂອງການເຂົ້າເຖິງສຸຄະຕິໂລກສະຫວັນ ຫຼືໄປນະລົກພວກນີ້. ແຕ່ໃຈທີ່ມັນເສຍຫາຍ, ສິນວິບັດ, ທິດຖິວິບັດ ຈະພາໄປນະລົກ. ຈະພາໄປນະລົກ. ຕົງກັນຂ້າມເດ້ລະ, ພະອົງກໍຕັດວ່າ ພິກຂຸທັງຫຼາຍ, ສົມບັດມີຫ້າປະການຄືກັນ. ສົມບັດແປວ່າຄວາມເຖິງພ້ອມ. ຫ້າປະການຄືຫຍັງ? ສົມບັດຄືຍາດ, ສົມບັດຄືໂພຄະຊັບ, ສົມບັດຄືຄວາມບໍ່ມີໂລກ, ສົມບັດຄືສິນ ແລະ ສົມບັດຄືທິດຖິ ຫຼືເອີ້ນວ່າສຳປະທາ ອັນດຽວກັນເນາະ. ພິກຂຸທັງຫຼາຍ, ບຸກຄົນບໍ່ໄດ້ເຂົ້າເຖິງສຸຄະຕິໂລກສະຫວັນ ຍ້ອນຄວາມເຖິງພ້ອມແຫ່ງຍາດ, ຍ້ອນຄວາມເຖິງພ້ອມແຫ່ງຊັບ ຫຼືຍ້ອນຄວາມເຖິງພ້ອມດ້ວຍຄວາມບໍ່ມີໂລກ. ແຕ່ຄົນຈະເຂົ້າເຖິງສຸຄະຕິໂລກສະຫວັນ ເພາະຄວາມເຖິງພ້ອມແຫ່ງສິນ ແລະ ຄວາມເຖິງພ້ອມແຫ່ງທິດຖິ. ຄັນສິນດີ, ທິດຖິ ຄວາມເຫັນຕົງ ຈັ່ງຄ່ອຍໄປສູ່ສຸຄະຕິໂລກສະຫວັນໄດ້ ເພິ່ນວ່າ. ບໍ່ແມ່ນວ່າມີພີ່ນ້ອງຫຼາຍ, ໂອ້ຍ ຂ້ອຍໄປສະຫວັນແລ້ວ, ພີ່ນ້ອງຂ້ອຍທົ່ວບ້ານທົ່ວເມືອງ. ຄັນພາສາສະໄໝໃໝ່ເຂົາຈະວ່າມີແຕ່ນາມສະກຸນໃຫຍ່ໆ, ຂ້ອຍຈະໄປສະຫວັນ ບໍ່ມີທາງເນາະ, ບໍ່ມີທາງ. ໂພຄະຊັບຂ້ອຍຫຼາຍໆ ຈົນຊິບໍ່ມີບ່ອນໄວ້ແລ້ວ ເຮືອນຊານຂ້ອຍນະ, ເງິນຄຳຫັ້ນນະ, ຂ້ອຍຈະໄປສະຫວັນແຫຼະ ບໍ່ມີທາງເນາະ. ຫຼືຂ້ອຍແຂງແຮງກວ່າໝູ່ເລີຍ, ສຸຂະພາບພະລານາໄມດີ, ກຳລັງກາຍແຂງແຮງກວ່າໝູ່, ຈະໄປສະຫວັນແຫຼະ ຂ້ອຍ ບໍ່ມີທາງ. ຫາກສິນວິບັດໄປບໍ່ໄດ້, ທິດຖິວິບັດໄປບໍ່ໄດ້. ຫາກສິນສົມບູນ, ທິດຖິສົມບູນ ຈະເຂົ້າເຖິງສຸຄະຕິໂລກສະຫວັນເປັນຕົ້ນໄດ້. ເຮົາຄວນດູແລຫຍັງບັດນີ້? ຮະ ແມ່ຂາວນາງ, ເຮົາຄວນດູແລສິນ, ທິດຖິ ຫຼືຄວນດູແລຍາດ, ດູແລຊັບ, ດູແລຮ່າງກາຍ? ສິ່ງທີ່ສຳຄັນທີ່ສຸດທີ່ພວກເຮົາຕ້ອງດູແລຄືສິນ ແລະ ທິດຖິຄວາມເຫັນຂອງເຮົາ. ເຮົາກໍຕ້ອງໄປຫາອາຫານໃຫ້ມັນ ແມ່ນບໍ່? ຫາອາຫານໃຫ້ສິນເຮົາ. ແມ່ນຫຍັງອາຫານຂອງສິນເຮົາ? ຫິລິໂອດຕັບປະ, ຄວາມລະອາຍຊົ່ວ, ຄວາມເກງກົວຕໍ່ບາບ ເປັນອາຫານຂອງສິນ. ຫຼືອີກຢ່າງໜຶ່ງກໍຄື ຄວາມເປັນຜູ້ມີມິດດີ, ມີສະຫາຍດີ, ມີເພື່ອນດີ ເປັນອາຫານຂອງສິນ. ເຈົ້າຕ້ອງໄປຫາສອງຢ່າງນີ້ໃຫ້ໄດ້, ເຈົ້າຈະມີສິນ. ຄວາມລະອາຍຊົ່ວ, ຄວາມເກງກົວຕໍ່ບາບຕ້ອງເກີດຂຶ້ນ ແລະ ເຈົ້າຕ້ອງຫາມິດທີ່ດີ. ສິນເຈົ້າຈະມີ, ເຈົ້າຈະໄດ້ສົມບັດຕົວນີ້. ອາຫານຂອງທິດຖິເດ້ລະ? ອາຫານຂອງທິດຖິ, ອາຫານຂອງປັນຍານີ້ ການຟັງທຳ ແມ່ນບໍ່? ການຟັງທຳ, ການຄົບສັດບຸລຸດນັ້ນແຫຼະ ມັນເປັນເຫດໃຫ້ທິດຖິຄວາມເຫັນຕົງ. ຫາອາຫານໃຫ້ມັນເດີ. ຢ່າເອົາແຕ່ອາຫານຂອງລາຄະ ຕັນຫາ ອາຫານຂອງໂທສະ ອາຫານຂອງໂມຫະເຂົ້າມາໃຫ້ມັນກິນຫຼາຍເດ້. ຕ້ອງຫາອາຫານຂອງສີນ ຂອງທິດຖິໃຫ້ເຮົາແດ່. ຍາດພີ່ນ້ອງເຮົາກໍດູແລຕາມສົມຄວນເນາະ, ຊັບສົມບັດກໍປົກຄອງດູແລຕາມສົມຄວນ, ຢ່າໃຫ້ຈິດໃຈເສຍຫາຍເພາະມັນ. ຮ່າງກາຍສຸຂະພາບກໍຕ້ອງດູແລຕາມສົມຄວນ, ຢ່າໃຫ້ຈິດໃຈເສຍຫາຍເພາະມັນ. ແຕ່ສີນທິດຖິຕ້ອງດູແລຢ່າງຍິ່ງ, ເອົາຕາມສົມຄວນບໍ່ໄດ້, ຕ້ອງຢ່າງຍິ່ງເລີຍນະ, ຕ້ອງຢ່າງຍິ່ງເລີຍ. ບໍ່ຊັ້ນຊີວິດຂອງພວກເຮົາກໍຈະໄຮ້ຄ່າໄຮ້ຄວາມໝາຍ, ຕາຍ, ຕາຍຄືກັນ, ໝົດທຸກຄົນບໍ່ລອດເນາະ. ຈັ່ງຊັ້ນເດີ, ຢ່າເຮັດເປັນຄືຊາວບ້ານທີ່ຫຼັບ ເພາະຄວາມແກ່ ແລະ ຄວາມຕາຍເປັນເໝືອນກັບຫ່ວງນ້ຳໃຫຍ່ກຳລັງຄອບງຳເຮົາຢູ່. ເຮົາກໍຈະຟ້າວຈະເລີນກຸສົນຄຸນງາມຄວາມດີກັນ. ມື້ຄືນນີ້ກໍເຂົາເຈົ້າເຮັດແລ້ວຮຽບຮ້ອຍເນາະ, ເຈດີຊາຍຍັງແຕ່ທາສີໜ້ອຍໜຶ່ງກໍຈະຈົບສົມບູນ. ມື້ອື່ນກໍຈະໄດ້ບູຊາເຈດີຊາຍຂອງພວກເຮົາ. ໃຫ້ທຸກຄົນເດີ ມີດອກໄມ້ດອກໜຶ່ງກໍນຳມາ ຫຼືວ່າແຕ່ງຄຳເວົ້າສັນລະເສີນພະພຸດທະເຈົ້າມາເນາະ, ມາສັນລະເສີນຄຸນຂອງພະພຸດທະເຈົ້າ ຫຼືຈະໄປປັບດິນຢູ່ເດີ່ນນັ້ນນະ ໃຫ້ງາມໆ ເປັນບຸນທັງນັ້ນເລີຍເນາະ. ເອົາລະເນາະ, ຄົງຈະພໍສົມຄວນແລ້ວແຫຼະ. ອະນຸໂມທະນາບຸນນຳຍາດໂຍມໝົດສູ່ຄູ່ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນອຸປະຖາກດູແລຄ້ຳພາຂາຈອງຄູບາອາຈານ. ກໍຂໍໃຫ້ກຸສົນຄຸນງາມຄວາມດີທັງໝົດນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.